ອອກຈາກສະມາທິ ສາທຸໃຫ້ຕົນເອງ ສາທຸ ສາທຸ ສາທຸ. ຂໍໂອກາດແມ່ພໍ່ ຈະເລີນພອນ ແມ່ອອກ ບໍ່ມີພໍ່ອອກເນາະ ມີແຕ່ແມ່ອອກ. ພັນສານີ້ຜ່ານໄປເນາະ ແມ່ອອກກາຣັນຕີ 3 ເດືອນຈຳສິນ ເປັນແມ່ຂາວ ຄືມື້ດຽວບໍ່? ໂດຍ ຄືວ່າມື້ດຽວ ມື້ດຽວຮອດສາມ. ເປັນແນວໃດມາຈຳສິນ ຮູ້ສຶກແນວໃດແມ່ອອກ? ຟັງທຳມະໄປແດ່ ນອນວັດໄປແດ່ ກິນເຂົ້າວັດໄປແດ່ ເປັນສັງຄະລີໄປນຳ ເປັນສັງຄະລີ ເປັນແມ່ຄົວໄປແດ່ ໂດຍ ເປັນສາລະພັດ. ເປັນແນວໃດນະ? ກະດີ ດີຂະນ້ອຍ. ມັນດີແນວໃດ? ດີ ມັນ ສະບາຍໃຈ. ມັນບໍ່ແມ່ນສະບາຍໃຈ ມັນມາພົບໝູ່ພົບພວກ ມາເຂົ້າມາເຫັນຄູບາອາຈານ ມາໄດ້ຟັງເທດຟັງທຳ ໂອ້ ມາໄດ້ປະຕິບັດທຳ ແລ້ວກໍຄືວ່າມັນຮູ້ໃນໂຕເອງ ມັນຮູ້ໃນໂຕເອງ ຮູ້ໃນໂຕເອງ ຮູ້ສຶກໃນໂຕເອງ ເປັນຈັ່ງໃດ ເປັນຈັ່ງໃດ ກໍດີຫຼາຍຂະນ້ອຍ ດີຫຼາຍເນາະ ແຕ່ບໍ່ຮູ້ວ່າດີແນວໃດເນາະ. ຫຼາຍຈົນບໍ່ຮູ້ວ່າດີແນວໃດ. ກໍບໍ່ຮູ້ວ່າດີແນວໃດ ມັນຄືວ່າດີໃນໂຕເອງເນີ້ຍ ຄືວ່າມັນຄືວ່າ ຈິດມັນອ່ອນຊ້ອນ ມັນບໍ່ແມ່ນອັນນັ້ນ ຄືວ່າມັນປ່ຽນ ມັນປ່ຽນ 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 ໂດຍ ນິໄສມັນປ່ຽນ ມັນປ່ຽນໄປໃນຕົນໂຕນີ້ລະ ໃນຈິດໃຈນີ້ລະ ມັນຄືວ່າມາຄິດຍ້ອນຫຼັງລະ ແຕ່ຜ່ານມານີ້ເປັນຈັ່ງຊີ້ຈັ່ງຊີ້ ເປັນມານີ້ແລ້ວ ຄືວ່ານັ້ນຂຶ້ນຫັ້ນນະ ໂດຍ. ຢ່າລາກອີໂຕ້ມາໃສ່ຜ້າເດ້. ຟັງສຽງ ລາກອີໂຕ້ມາໃສ່ຜ້າເດ້ ໄປບໍ່ທັນ ຊິລາກມາກໍບອກກັນໄວ້ລ່ວງໜ້າ. ແລ້ວເປັນຈັ່ງໃດ ທຳມະ ຟັງທຳມະ ຮູ້ສຶກວ່າແນວໃດ? ໂອ້ ໄດ້ຟັງທຳມະແລ້ວກໍຮູ້ຊຶ້ງໃນລົດພະທຳນັ້ນ. ໂອ້ ຂະໜາດນັ້ນເລີຍຫະ? ມັນກໍບໍ່ແມ່ນຈັ່ງຊັ້ນ ຂະນ້ອຍ ຂະນ້ອຍແຕ່ກີ້ມັນ ໂອ້ ມັນບໍ່ຮູ້ຈັກຫຍັງອີ່ຫຼີເດ້ ສາທຸ. ບໍ່ຮູ້ຈັກຫຍັງອີ່ຫຼີ. ໂດຍ. ແລ້ວຮູ້ຈັກຫຍັງແດ່ບັດນີ້ 3 ເດືອນ? ອັນນີ້ວ່າມັນກໍຮູ້ຈັກຢູ່ ມັນກໍຮູ້ຈັກ ຮູ້ຈັກຢູ່. ໂດຍ ຮູ້ຈັກ. ມັນຄືຫຍັງລະ? ຮູ້ຈັກອັນ ແມ່ຕູ້ສົມຈິດວ່າແນວໃດ? ໂດຍ ຮູ້ຈັກອະລິຍະສັດສີ່ ຮູ້ຈັກອະລິຍະສັດສີ່ ຮູ້ຈັກປ່ອຍວາງຂະນ້ອຍ ປ່ອຍວາງ ປ່ອຍວາງ ໃຈເຢັນ ຮູ້ຈັກປ່ອຍວາງ ຮູ້ຈັກອັນໃດ ຮູ້ຈັກຍຶດ ເດີນທາງສາຍກາງ ຮູ້ຈັກບໍ່ຍຶດຖື ບໍ່ຍຶດເປັນຂອງໂຕເອງ ບໍ່ຍຶດໝັ້ນເປັນຂອງໂຕເອງ. 3 ເດືອນເນາະ. ໂດຍ. ປະຕິບັດທຳມາ 3 ເດືອນ ທຸກໆວັນສິນ ກະ ເອົາສິນແປດກະອັນນັ້ນຢູ່ ຂະນ້ອຍເຮັດຢູ່ບ້ານ ປະມານເຈັດແປດສິນ ຫຼືແມ່ນສິນແປດ ຂະນ້ອຍເຮັດຢູ່ບ້ານ ອາຮະ ເລື່ອງສິນນີ້ກໍເອົາຄູ່ມື້ຫັ້ນແຫຼະ ຂະນ້ອຍ ເອົາຄູ່ມື້ ໂດຍ. ເອົາຢູ່ບ້ານຜູ້ດຽວ. ໂດຍ. ກໍດີຄືກັນ. ແລະການຟັງທຳເດ້ ເປັນແນວໃດ? ຟັງທຳ ຂະນ້ອຍກໍຟັງຢູ່. ຟັງຢູ່. ໂດຍ ຟັງ ຟັງຈາກຢູທູບຫວາ? ໂດຍ ກໍຟັງມີແຕ່ຢູທູບ ຂະນ້ອຍວ່າຊິມາໃຫ້ສາທຸ ອັນນັ້ນເຂົາໃຫ້ໂຫຼດ ເຂົາໃຫ້ ເອົາໂຫຼດອີກ. ບໍ່ ໂອ້ ອັນນີ້ຄັນອັນຂອງຂະນ້ອຍນີ້ຟັງຢູທູບນະ ຄືສົມມຸດວ່າຕອນນີ້ມັນອັນມີແຕ່ຂ່າວມີຫຍັງຂຶ້ນ ມັນບໍ່ຂຶ້ນໃນທຳມະນະ ຂອງຂະນ້ອຍນະ. ອໍ ອາຮະ ທຳມະບໍ່ຂຶ້ນ. ແມ່ອອກບໍ່ໄປຄລິກ ບໍ່ໄປເຕັກມັນ ມັນກະບໍ່ຂຶ້ນເລີຍ. ບໍ່ແມ່ນເຮັດເປັນ ຄືຟັງແລ້ວກໍຕ້ອງເປີດມັນຂຶ້ນມາ. ຖ້າໄປເຕັກເປີດມັນຂຶ້ນມາເທື່ອໜຶ່ງສອງເທື່ອ ດຽວມັນກໍຄ່ອຍໆທະຍອຍຂຶ້ນມາເລື້ອຍໆ. ແຕ່ຖ້າບໍ່ໄປເປີດມັນ ຢ່າງອື່ນມັນຂຶ້ນມາແລ້ວ ຢ່າງອື່ນມັນກໍຂຶ້ນມາແລ້ວ ໂຕນີ້ມັນກໍຫາຍໄປ. ມັນເປັນແບບນັ້ນ. ກໍເຫັນແມ່ອອກລາຕີຟັງຫຼວງພໍ່ພຸດທະທາດນຳ ໂອ້ ຟັງຂອງສູງນີ້ແມ່ອອກ. ຂອງສູງ. ໂອ້ ຂອງສູງ ຂະນ້ອຍກໍຟັງຢູ່ ກໍຟັງກ່ອນ ອັນນີ້ແຫຼະ ເພິ່ນກໍເວົ້າໃຫ້ຟັງ. ໂດຍ. ແລ້ວຄົນຈະຮູ້ຈັກເດ້ ຫຼວງພໍ່ພຸດທະທາດ. ຟັງແລ້ວເປັນຈັ່ງໃດແມ່ອອກລາຕີ? ຟັງຫຼວງພໍ່ພຸດທະທາດເທດນີ້ ຂ້ານ້ອຍຟັງເພິ່ນເທດຕອນອັນນັ້ນສຸດທ້າຍບາງເດືອນແລ້ວນີ້ເນາະ ອັນວ່າເພິ່ນວ່າ ເຮົາຢາກໃຫ້ເຂົ້າກັບໝູ່ໄດ້ ຢາກໃຫ້ໄປໃສໄດ້ ຖືໝູ່ໄດ້ ໃຫ້ເຮັດໂຕໃຫ້ມັນວ່າງ ເພິ່ນວ່າ ທຳໂຕໃຫ້ມັນວ່າງ. ໂດຍ ອັນນີ້ຂ້ານ້ອຍຊິສອນໃຫ້ສາທຸຟັງ ເລົ່າໃຫ້ສາທຸຟັງ. ເພິ່ນວ່າທຳໂຕໃຫ້ມັນວ່າງ ທຳໂຕບໍ່ວ່າງ ໄປຫາໃຜກໍເຂົ້າກັບໃຜບໍ່ໄດ້ ໄປຫາໃຜກໍໄປບໍ່ໄດ້. ເຮືອນເຈົ້າບໍ່ວ່າງ ເຈົ້າກໍເຂົ້າບໍ່ໄດ້, ວັດບໍ່ວ່າງ ເຈົ້າກໍເຂົ້າບໍ່ໄດ້. ເຈົ້າຕ້ອງທຳໂຕໃຫ້ມັນວ່າງ ໃຫ້ມັນເຂົ້າໄດ້ກັບທຸກສະຖານະການ ເພິ່ນວ່າ. ຂ້ານ້ອຍກໍມາຄິດ ກໍແມ່ນຄວາມເພິ່ນເດ້ເນາະ. ຄັນເຮົາທຳໂຕຍຶດຖືແຕ່ວ່າກູລະ ກູລະຢູ່ນີ້ ກໍວ່າແຕ່ໂຕເປັນອັນນັ້ນຢູ່ນີ້ ມັນກໍເຂົ້ານຳໃຜບໍ່ໄດ້ ຂ້ານ້ອຍຄິດວ່າຫັ້ນນະ. ເຂົ້າຫາໃຜບໍ່ໄດ້ຫັ້ນນະ. ເຮົາກໍຕ້ອງເຮັດໃຫ້ມັນວ່າງ ເຂົ້າກັບໝູ່ໄດ້ທຸກສະຖານ ທຸກໆຄົນວ່າເທົ່າໄປ. ຂ້ານ້ອຍຄິດຈັ່ງຊັ້ນ. ເຮັດໃຫ້ມັນວ່າງເນາະ. ໂດຍ ເຮັດໃຫ້ມັນວ່າງ ເຮັດໃຫ້ມັນວ່າງ ເຂົ້າກັບຄົນໃຫ້ມັນໄດ້ທຸກຄົນຫັ້ນນະ. ຂ້ານ້ອຍກໍຟັງເພິ່ນນັ້ນແຫຼະ ເພິ່ນວ່າ ຄັນຢາກເຂົ້ານຳໝູ່ໄດ້ ຄັນຢາກໄປນຳໝູ່ໄດ້ ຕ້ອງທຳໂຕໃຫ້ມັນວ່າງ. ທຳໂຕໃຫ້ວ່າງ. ທຳໂຕໃຫ້ວ່າງ ທຳໃຫ້ ເຮັດແນວໃດນີ້? ເຮັດໃຫ້ໂຕໃຫ້ມັນວ່າງ. ຂ້ານ້ອຍກໍບໍ່ຮູ້ ຊິເຮັດແນວໃດເຮັດໃຫ້ໂຕວ່າງບາດນີ້? ກະທຳໂຕໃຫ້ວ່າງກໍຄືບໍ່ ອັນນີ້ຄວາມຄິດຂອງຂ້ານ້ອຍເນາະ ຄືບໍ່ ອັນນ່າ ຍຶດຖືກັບຂອງຄຳເວົ້າຄົນແມ່ນຫຍັງນີ້ແຫຼະ ຂ້ານ້ອຍ. ແລ້ວກໍໃຫ້ມາເຂົ້າກັບໝູ່ໄດ້ນີ້ແຫຼະ. ທຳໂຕໃຫ້ວ່າງ. ໂດຍ. ຄຳວ່າໂຕໃນພາສາບາລີເພິ່ນເອີ້ນວ່າແນວໃດ? ບໍ່ຮູ້ເດ້ຂ້ານ້ອຍ. ບໍ່ຮູ້ນະ. ໂດຍ. ທຳໂຕໃຫ້ວ່າງ. ໄປມັນ ແລ້ວພາສາພະມັນກໍເອີ້ນວ່າເປັນອັດຕາ ມັນກໍຄືຕົວຕົນມັນ. ຜູ້ໃດມີອັດຕາ ກໍຜູ້ນັ້ນມີຕົວຕົນ. ມັນຢາກຢູ່ເດ້ເນາະ. ມັນຢາກຢູ່ ມັນຢາກໄດ້ຢູ່. ຜູ້ໃດມີອັດຕາ ກໍຜູ້ນັ້ນມີຕົວຕົນ ເປັນເຂົາ ເປັນເຮົາ ເປັນນັ້ນເປັນນີ້ ແມ່ນບໍ່? ໂດຍ. ຍັງມາໂດຍອີກບາດນີ້ ບໍ່ເວົ້າໃຫ້ຟັງບໍ່ເວົ້າ. ມັນກໍເປັນອັດຕາ ກໍເປັນຕົວເປັນຕົນ ກໍເປັນນັ້ນເປັນນີ້ ເປັນເຈົ້າເປັນນາຍ ເປັນມຶງເປັນກູ ເປັນລູກນ້ອງ ເປັນເຈົ້ານາຍ ມັນກໍຄືການຖືຕົວຖືຕົນ. ຖືຕົວຖືຕົນແລ້ວໄປເຂົ້າຫາໃຜ ມັນກະຂັບປະຕູ. ມັນກໍຍາກແຫຼະ ເຂົ້າຫາໃຜມັນກໍໄປບໍ່ໄດ້ ຂັບປະຕູ. ໂອ້ ກໍຖືໂຕວ່າແຕ່ໂຕຢູ່ຫັ້ນເນາະ ຍາພໍ່. ເມື່ອກີ້ບໍ່ເວົ້າໃຫ້ຟັງ. ແລ້ວມັນເປັນຕົວຕົນກໍຂັບປະຕູ ຄືເພິ່ນໃຫ້ມັນວ່າງ ຄືບໍ່ມີຕົວຕົນ ຄືເຮັດ ບໍ່ຍຶດຖືມານະທິດຖິ ບໍ່ມີຕົວບໍ່ມີຕົນ ມັນກໍໄປໃສ ມັນກໍສະບາຍ ບໍ່ໄດ້ເບັ່ງໄປ ແມ່ນບໍ່ ແມ່ນຕົວສົມຈິດ? ເອົາໄປໃສກໍເບັ່ງ ຊິໄປຖືກກັບໃຜອະ? ບໍ່ຖືກກັບໃຜແລ້ວ ມີແຕ່ເບັ່ງ. ໄປໃສກໍເບັ່ງບໍ່ທັນ ໄປໃສກໍເບັ່ງບໍ່ທັນ ແລ້ວມັນໄປຖືກກັບໃຜ? ພາສາໄທຄືອັດຕາ ມີອັດຕາ ມີຕົວມີຕົນ ຖືຕົວຖືຕົນ. ແຕ່ຖ້າໄປໃສບໍ່ເບັ່ງນີ້ ໄປໃສຄວາມໄປມັນກໍສະບາຍ ໄປໃສມັນກໍໄປໄດ້ ແມ່ນບໍ່? ອັນກໍຟັງກໍດີເນາະ ໂມທະນາຟັງຫຼວງພໍ່ພຸດທະທາດເທດມາກໍຟັງ ວ່າ ຟັງແລ້ວກໍພະຍາຍາມທຳຄວາມເຂົ້າໃຈ ເອົາມາໃສ່ຕົນເອງ ພິຈາລະນາຕົນເອງ ນ້ອມເຂົ້າມາໃສ່ຕົນເອງ ກໍປ່ຽນແປງ. ແຕ່ຖ້າຟັງແລ້ວບໍ່ ຟັງໄປຊື່ໆ ແລ້ວບໍ່ເອົາມາໃສ່ຕົນເອງ ກໍຄືເກົ່າ. ອະນຸໂມທະນາແມ່ອອກລາຕີ ຫວັງວ່າວ່າງແລ້ວຊິບໍ່ ມືຊິບໍ່ມີອີໂຕ້. ອ້າວ ໂມທະນາສາທຸ ພາກັນຄາລະວະໃຫ້ພອນ. Kāyena vācāya va cetasā vā, buddhe kukammaṃ pakataṃ mayā yaṃ, buddho paṭiggaṇhatu accayantaṃ, kālantare saṃvarituṃ va buddhe. Kāyena vācāya va cetasā vā, dhamme kukammaṃ pakataṃ mayā yaṃ, dhammo paṭiggaṇhatu accayantaṃ, kālantare saṃvarituṃ va dhamme. Kāyena vācāya va cetasā vā, saṅghe kukammaṃ pakataṃ mayā yaṃ, saṅgho paṭiggaṇhatu accayantaṃ, kālantare saṃvarituṃ va saṅghe. Sabbītiyo vivajjantu, sabbarogo vinassatu, mā te bhavatvantarāyo, sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino cattāro dhammā vaḍḍhanti, āyu vaṇṇo sukhaṃ balaṃ. Dukkhappattā ca niddukkhā, bhayappattā ca nibbhayā, sokappattā ca nissokā, hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ, sabbe devānumodantu. Sādhu, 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 sādhu. Etaṃ varaṃ, etaṃ varaṃ, paṭiggaṇhāma, paṭiggaṇhāma, dutiyampi, dutiyampi, tatiyampi, tatiyampi. Etaṃ varaṃ, etaṃ varaṃ, paṭiggaṇhāma, paṭiggaṇhāma, addadāni, addadāni, mayaṃ bhante, mayaṃ bhante, āpucchāma, āpucchāma, āmucicca mayaṃ, āmucicca mayaṃ, ahukaranīya, ahukaranīya. Yassādāni tumhe karaṃ mayā dāpane, ສົມຄວນແລ້ວ ຈົ່ງໄປປະຕິບັດພາລະກິດຂອງທ່ານເຖີດ. Ukāsa van